ມັນຂຶ້ນກົກໄມ້ໄດ໋ ຂຽດນີ້ນະ. ແມ່ນບໍ່? ມັນຂຶ້ນໄຂ່ຢູ່ເທິງກົກໄມ້ ມັນຂຶ້ນໄຂ່ຢູ່ໃບໄມ້. ເອົາບໍ່ໄດ້ຫຼາຍເດ້. ຂຽດຕະປາດ. ນ້າບ່າວກິນບໍ່? ກິນ. ໄຂ່ມັນແຊບເດ້. ຂີ້ດຽດ. ອໍ ໄຂ່ມັນແຊບຄືຫຍັງນີ້ ໄຂ່ມັນຢູ່ໃນທ້ອງ. ບໍ່ແມ່ນ ແນວເຮົາບໍ່ມັກກິນເດ້. ເອີ ກໍຜູ້ບໍ່ມັກກໍ ອັນນີ້ຂາມັນຍາວໆ ແມ່ນບໍ່? ຂາຍາວໆ ຫົວມັນໂປໆ. ເອົາ ມື້ນີ້ຖືວ່າບັນຍາກາດງຽບເຫງົາແດ່ພີ່ນ້ອງເນາະ ຊ່າງຢຸດມື້ນີ້ພີ່ນ້ອງເອີຍເນາະ. ຄຶ້ມຟ້າຄຶ້ມຝົນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ທັກທາຍສະບາຍດີ ແລະ ສະຫວັດດີ ຕອນຝົນຊິຕົກບາດນີ້ເນາະ. ຄຶ້ມແຮງອີ່ຫຼີມື້ນີ້ ຕົກມາກໍ ເອົາ ມີແຕ່ວ່າລໍຊ່າງມາພຸ້ນແຫຼະພີ່ນ້ອງເອີຍເນາະ. ຝົນຕົກຄືນນີ້ກໍໄດ້ ປຽກໝົດເລີຍເນາະແຖວນີ້. ແຜ່ນໄມ້ ໄມ້ສະຫຼາຄືມາຕັບດຽວນີ້ເນາະ. ເພິ່ນເຂົ້າໃຈຜິດບໍ່? ສັ່ງຫ້າຕັບ ຄິດວ່າສັ່ງຫ້າແຜ່ນບໍ່ເນາະ ນີ້ເພິ່ນເອົາມາຕັບດຽວ. ອ້າວ ເປັນງຽບໆເຫງົາໆແດ່ມື້ນີ້ເນາະ ຊ່າງບໍ່ມາ ບໍ່ມີສຽງອ້ອນໆແອ້ນເນາະ ຈະດີເນາະ. ໃສ ສະຫຼຸບໄດ້ໄປກ້ານບໍ່ ກົບຂຽດມື້ຄືນນີ້? ບໍ່ໄດ້ໄປກ້ານ. ຮະ? ອ້າວ ຄືວ່າຊວນກັນໄປກ້ານກົບກ້ານຂຽດຢູ່? ບໍ່ໄດ້ໄປ. ບໍ່ໄດ້ໄປຊ້ຳ. ເພາະວ່າວານນີ້ໄດ້ຍິນວ່າຊິໄປກ້ານກົບເນາະ ໄປຫາກ້ານກົບກ້ານຂຽດ ເພາະວ່າຝົນຕົກ. ເມື່ອຄືນນີ້ຝົນຕົກຢູ່ບໍ່ຊະ? ຝົນຕົກ. ຮະ? ເອົ້າ ນອນຫຼັບປານນັ້ນບໍ່? ຄືວ່າຝົນບໍ່ໄດ້ຕົກນະ. ຝົນຕົກ. ຕົກຊັ້ນບໍ່? ຕົກ. ເອົາແລ້ວ ຝົນຕົກຕອນໃດເນາະມື້ຄືນນີ້ ບໍ່ໄດ້ຍິນເດ້ ນອນຄັກອີ່ຫຼີຊະ. ອໍ ຄືເພາະວ່າຝົນຕົກນີ້ເນາະ ນ້ຳມັນອັນນ່າເຂົ້ານີ້ເນາະ ວ່າຄືວ່າຝົນບໍ່ໄດ້ຕົກເດ້ ຝົນຕົກນ້ຳມັນໄຫຼ ໄຫຼເຂົ້າຢູ່ພື້ນນີ້ເນາະ. ເພາະວ່າຕື່ນມາກໍເຫັນຢູ່ວ່າ ເອົ້າ ນ້ຳຕໍ່ໜ້າເຮືອນ ເອົ້າ ແຕ່ວ່າຄິດວ່ານ້ຳມັນອັ່ງ ອັນວ່າອັນເກົ່າຫັ້ນນະ. ຝົນຕົກຕິຄືນນີ້. ນອນຫຼັບຄັກປານນັ້ນເນາະ ບັດອັນນອນຫຼັບຄັກກໍໄດ້. ຝົນຕົກຕອນດຶກໆ ບໍ່ຈັກເນາະ. ຖືວ່າຊ່າງເພິ່ນບໍ່ໄດ້ມາເນາະ ແຕ່ວ່ານີ້ແຫຼະ ມື້ອື່ນເນາະ. ແລ້ວແມ່ເຈົ້າໄປໃສອະ? ຢ້ານຢູ່ເຮືອນແມ່ເຖົ້າ. ຮະ? ຢູ່ເຮືອນແມ່ເຖົ້າ. ໄປເຮືອນແມ່ເຖົ້າ? ບໍ່ຮູ້. ໄປເຮືອນແມ່ເຖົ້າ. ຝົນຊິຕົກເລີຍ ພີ່ນ້ອງເອີຍ. ມີແຕ່ວ່າຕົວນັ້ນກໍ ແລ້ວຈັ່ງຫາອັນນ່າ ອັນກະສອບປູນນະ ເອົາຂີ້ດິນໃສ່ ໃຫ້ເພິ່ນເທປູນໃສ່ໜ້ອຍໜຶ່ງຫັ້ນນະ ກ່ອນບໍ່ໄຫຼເນາະ. ເພິ່ນເຮັດແລ້ວກ່ອນເນາະ ເຮັດເອົາລົງຈາກຫ້າງຕົວນີ້ກ່ອນ ເພາະວ່າມາມື້ອື່ນກໍໜ້າຈະແລ້ວລະ. ມື້ນີ້ເພິ່ນຢຸດກ່ອນເນາະ. ເພາະວ່າອຸປະກອນເບິດເດ້ເນາະ ມາມື້ນີ້ກະມາຫາແຜ່ນຊ້ຳ ເພິ່ນມາກໍຕ້ອງຖ່າຍຄືເກົ່າເນາະ. ຝົນຮົ່ວໃສ່ຫົວເດ້ ຈາກຝົນຕົກຄືນ ໝ່ອງນອນນະ ບໍ່ໄດ້ຮົ່ວບໍ່? ອ້າວ ສະແດງມັນບໍ່ແຮງ. ວ່ານີ້ມົດໃສ່ ມາກັບຫົວກາງຄືນຈາກຫ້ອງນະ. ຮະ? ມົດ. ແມ່ນຫຍັງມົດ? ມົດ ຂ້ອຍລຸກໄປນອນຢູ່ແມ່. ນອນຢູ່ນຳບ່ອນແມ່. ບໍ່ໄດ້ນອນບ່ອນອັນນີ້ ບ່ອນປຽກນີ້. ມັນປຽກໜ້ອຍໜຶ່ງ. ເຂົ້ານອນນຳແມ່. ຝົນຕົກເດ້ເນາະ ມັນຮົ່ວ. ບ່ອນແມ່ກັບນ້ອງນອນບໍ່ໄດ້ຮົ່ວເນາະ ບ່ອນເພິ່ນນອນນີ້ຊິຮົ່ວ ບ່ອນມຸມນີ້ເດ້ນີ້ ບ່ອນອັນວ່າມຸມຊ່າງໄວ້ອຸປະກອນນີ້ ມັນຊິຮົ່ວເນາະ. ອົດເອົາ ອົດເອົາ ໃກ້ຊິໄດ້ຂຶ້ນແລ້ວລະ ອີກບໍ່ດົນບໍ່ນານເນາະ ຈະໄດ້ຂຶ້ນຢູ່ຂຶ້ນເຊົາ ມັນກະຊິບໍ່ໄດ້ຮົ່ວປານໃດບາດນີ້ເນາະ ກະຊິບໍ່ໄດ້ພະບໍ່ໄດ້ສາດແລ້ວບາດນີ້. ພະກໍຄືຊິບໍ່ເຂົ້າດອກ ປະຕູກໍແໜ້ນຢູ່ເນາະ. ມັນແຈບຄັກຄືຫຍັງປະຕູນີ້ ມັນແຈບຈົນວ່າດຶງບໍ່ເຂົ້າ. ເອົາ ມື້ນີ້ກໍທາງອາຈານລາວກຳລັງເດີນທາງມາເນາະ ຈັກໜ່ອຍກໍໃກ້ຊິຮອດໄປຈັກເນາະ. ນັ້ນແຫຼະ ເລື່ອງຂຶ້ນເຮືອນຂຶ້ນຊານກັນ ຫຼັງຈາກແລ້ວກະຫາມື້ຫາວັນເນາະ ຂຶ້ນກັບເຈົ້າພາບໃຫຍ່ເຮົາເນາະ ທາງອາຈານລາວພຸ້ນແຫຼະ ວ່າເພິ່ນຊິຫາມື້ຫາວັນຂຶ້ນມື້ໃດເນາະ. ຫຍິບສິ້ນຕຽມຂຶ້ນເຮືອນ ອັນນີ້ບໍ່? ຂີ້ລ້າຍ. ຮະ? ບໍ່ ມັນຂີ້ລ້າຍໂພດ. ມັນເປັນຈັ່ງໃດຄືວ່າຂີ້ລ້າຍ? ຄືສິ້ນຜູ້ເຖົ້າ. ມັນກໍບໍ່ຄື ມັນກໍທຳມະດາສິ້ນເຮົານີ້ແຫຼະ. ມັນອັນນັ້ນ ມັນສີມັນນະ. ສີມັນບໍ່? ເບິ່ງຕິ ບໍ່ຢາກໃສ່. ບໍ່ຢາກໃສ່. ໃສ່ຫຍັງກໍໄດ້ດອກ ຂຶ້ນເຮືອນນະເນາະ. ສົ້ງເສື້ອທຳມະດາກໍໄດ້ເນາະ. ເຊິ່ງຄືຜູ້ເຖົ້າ. ເອົ້າ ອີ່ຫຼີລະ ລະບ່າວໄປງານແຕ່ງ ລະບ່າວກໍຍັງໄປແບບທຳມະດາ ໃສ່ ຄືໃສ່ຄູ່ມື້ນີ້ແຫຼະເນາະ. ບໍ່ຈັກແຕ່ງນະ ບໍ່ຈັກແຕ່ງ ແບບວ່າໃສ່ຊຸດ ອັນວ່າຄືໝູ່ນະ ໃສ່ຊຸດແບບວ່າໄປງານແຕ່ງຕ້ອງຈັດເຕັມເລີຍນະ. ລະບ່າວບໍ່ຄ່ອຍເປັນ ບໍ່ຄ່ອຍໃສ່ເນາະ ມີແຕ່ໃສ່ສົ້ງຢີນທຳມະດາ ແບບສະພາບຕອນເຮັດວຽກເຮັດງານນີ້ແຫຼະເນາະ. ຝົນຊິຕົກແລ້ວພີ່ນ້ອງເອີຍເນາະ ມືດມາແລ້ວ. ໂອ້ຍເນາະ ຂຶ້ນຟ້າຂຶ້ນຝົນເນາະ. ເອົາ ຕົກມາພີ່ນ້ອງເອີຍ ພໍເຂົ້າບໍ່ຕາຍແດ່ເນາະ. ໂຕນີ້ກະລາວສີດຢາຂ້າຫຍ້າເຫຼືອງເຕື່ອມໆຢູ່ເນາະ. ເຂົ້າລາວອອກແລ້ວບໍ່ເດ້ເນາະ. ແຕ່ວ່າກ້ວຍລາວອັນນີ້ນີ້ເດ້ ເລີ່ມງາມແລ້ວເດ້ ກ້ວຍລາວເນາະ. ເລີ່ມອອກແລ້ວ ຝົນຕົກໃສ່ ຖືວ່າກ້ວຍຕິດແລ້ວ. ເຫຼືອແຕ່ເຂົ້າບາດນີ້ ຈັກຊິໄດ້ກິນຫຼືບໍ່ເຂົ້າ. ຄິດວ່າຈະດີໄປຫາກ້ານກົບກ້ານຂຽດນະ ໄດ້ກົບຕົ້ມກົບເດ້ນີ້ ໃບຂາມນີ້ ໃບຂາມອ່ອນນີ້ ຕົ້ມກົບເນາະ. ມັນອອກຈັກໂມງ? 12 9 ໂມງພຸ້ນມັນອອກ. ໄດ້ຍິນເຂົາເວົ້າ ຂ້ອຍບໍ່ໄດ້ໄປການເດ້. ຍັງບໍ່ອອກ? ຮະ? ກົບນະບໍ່? ອັນນັ້ນກົບກະປາດ ບໍ່ກິນບໍ່? ຂຽດຕະປາດ. ກົບກະປາດ. ຂຽດຕະປາດ ບໍ່ແມ່ນກົບຕະປາດ. ມັນຂຶ້ນກົກໄມ້ໃດຂຽດນີ້ນະ. ແມ່ນບໍ່? ມັນຂຶ້ນໄຂ່ຢູ່ເທິງກົກໄມ້ ມັນຂຶ້ນໄຂ່ຢູ່ໃບໄມ້. ເອົາບໍ່ໄດ້ຫຼາຍເດ້. ຂຽດຕະປາດ. ນະບໍ່ກິນບໍ່? ກິນ. ໄຂ່ມັນແຊບເດ້. ຂີ້ດຽດ. ອໍ ໄຂ່ມັນແຊບຄືຫຍັງນີ້ ໄຂ່ມັນຢູ່ໃນທ້ອງ. ແມ່ນ ແນວເອົາບໍ່ມັກກິນເດ້. ເອີ ກໍຜູ້ບໍ່ມັກກໍອັນນີ້ຂາມັນຍາວໆແມ່ນບໍ່? ຂາຍາວໆ ຫົວມັນໂປໆ. ຜູ້ບໍ່ມັກກິນກໍວ່າຂີ້ດຽດນັ້ນແຫຼະເນາະ. ມັນກະ ແຕ່ຂ້ອຍກໍບໍ່ຢາກ. ນັ້ນແຫຼະ ອາຫານການກິນມັນກໍແລ້ວແຕ່ຜູ້ມັກຜູ້ບໍ່ມັກເນາະ ມັນກໍມີຫຼາຍປະເພດ. ຄືລະບ່າວບໍ່ກິນກໍຫຼາຍຢ່າງຢູ່. ອີຫຍັງ? ອຽນກໍບໍ່ກິນ. ອຽນ ອີຫຍັງອຽນ? ບໍ່ຈັກອຽນ. ອີຫຍັງ? ອຽນ. ອີຫຍັງອຽນ? ອ້າວ ໂຕມັນຄືງູຫັ້ນເດ້ ມັນຢູ່ໃນດິນຫັ້ນເດ້ ຢູ່ໃນນ້ຳ ໂຕແດງໆຫັ້ນ. ອ້າວ ບໍ່ຈັກອຽນ. ຊ່າງເປັນບັດນີ້ ຈະດີບໍ່ຈັກອຽນ. ອີຫຍັງອຽນນະ? ຮະ? ໂອ້ ລະວ່າກໍງຶດຄືກັນແລ້ວ ເຈົ້າບໍ່ຈັກອຽນ. ຈັກຊິວ່າຈັ່ງໃດເນາະ. ໂອ້ຍ ບາດນີ້ ອຽນອີຫຍັງແດ່ ເວົ້າຢາກກິນ. ຫຶ? ອາດຂ້ອຍຈະຮູ້ອີຫຍັງແດ່. ອຽນ ແລ້ວກໍຫຍັງ ລືມແລ້ວ. ຈັກບໍ່ອຽນນີ້ ຊິໃຫ້ເບິ່ງນີ້. ບໍ່ ບໍ່ຮູ້ຈັກ. ເອີ ເບິ່ງນີ້ ອຽນ ອຽນ. ໃຫ້ເບິ່ງອຽນກັນເດີ. ຈະດີບໍ່ຈັກອຽນ. ໂອ້ ຊ່າງເປັນເນາະ. ຜັດເຜັດເດ້ ເພິ່ນກິນອຽນ. ນີ້ ອຽນນີ້. ເຮີ້ຍ ບໍ່ມີອິນເຕີເນັດຊ້ຳ ສັນຍານບໍ່ແຮງ. ເຈົ້າອາດຈະເອີ້ນບໍ່ຄືກັນເນາະ. ນີ້ ຮູ້ແລ້ວ ໜອງ. ຮະ? ເພິ່ນເອີ້ນຫຍັງ? ເພິ່ນເອີ້ນຫຍັງ? ໜອງ. ຮະ? ໜອງ. ໜອງ. ກິນບໍ່? ກໍຊິກິນເນາະ. ເອົາ ເພິ່ນກິນໄດ້ແຊບໄດ໋ ເພິ່ນຜັດກິນ. ອ້າວ ອັນນັ້ນເດ້ ຕອນນັ້ນຂ້ອຍເຄີຍໄດ້ກິນເດ້. ຫຶ? ອັນນັ້ນນະ ເຂົາເຮັດອັນນັ້ນ ໃສ່ອັນນັ້ນ. ເຮັດແນວໃດ? ໃສ່ໄມ້ ໃສ່ອັນນັ້ນ ໃສ່ ເພິ່ນໃສ່ເອົາຫັ້ນບໍ່? ເວລາເພິ່ນເອົາຫັ້ນບໍ່? ໄປຫາຫັ້ນບໍ່? ໃສ່ຫຍັງນະ? ເພິ່ນເອີ້ນໃສ່ໄຊບໍ່? ບໍ່ແມ່ນ ທີ່ວ່າຢູ່ ໃສ່ກະບັ້ງຫັ້ນບໍ່? ເອົາກະບັ້ງຫັ້ນບໍ່ໄປໃສ່? ໂດຍ. ກະບັ້ງອຽນເນາະ ບັ້ງອຽນ ເພິ່ນເອົາທໍ່ຫຼອກໄປໃສ່ເນາະ. ອຽນ ຄົນມັກກະແຊບ ຜັດເຜັດນະເນາະ. ລະບ່າວບໍ່ກິນເລີຍ ເຄີຍກິນເທື່ອໜຶ່ງ ບໍ່ກິນເລີຍເນາະ. ອັນນີ້ບໍ່ກິນ ຂຽດຕະປາດ ອັນນີ້ນະເນາະ. ຂຽດຕະປາດກັບຫຍັງ? ຫຼາຍຢ່າງ. ຮະ? ຫຼາຍຢ່າງ. ຫຼາຍຢ່າງ ເອົາເວົ້າມາດູ. ລະບ່າວກ່ອນ ເວົ້າຫຍັງແດ່? ຮະ? ລະບ່າວກ່ອນ ອີຫຍັງລະບ່າວຢາກກິນ? ເຕົ່າ. ອ້າວ ເຕົ່າມັນຊິມີຕິ? ມີ ບໍ່ມີດອກ. ມີ ບໍ່ຈັກເຕົ່າອີກແລ້ວ. ບໍ່ ມັນບໍ່ມີດອກແຖວນີ້ນະ. ບໍ່ມີບໍ່? ບໍ່ມີດອກ. ເຮີ້ຍ ໂອ້ຍ ງ່າຍໆຕິ ນີ້ມັນເຕົ່າມັນຈະມີບໍ່? ໂອ້ຍ ມີ ມັນບໍ່ອຶດດອກ ເຮົາບໍ່ເຫັນມັນຊື່ໆ. ມັນບໍ່ມີນະແຖວນີ້. ມີເທົ່ານີ້ລະ ມີແຕ່ອຽນນີ້ລະ ມີແຕ່ອຽນ. ອີຫຍັງກິນໝົດ. ໄປຜັກເດ້ ຜັກ ຜັກຄະ ຜັກບໍ່ກິນ. ຜັກຫຍັງເດ້? ໄກ່ກິນເບິດ. ກິນເບິດບໍ່? ແມ່ນນີ້ອັນນັ້ນບໍ່ໄດ້ກິນເນາະ. ຂ້ອຍນະຫຼາຍຢ່າງ. ມີຫຍັງ? ກົບ ຂຽດ. ກົບກໍບໍ່ກິນ. ຮະ? ຈິລໍບໍ່ຢາກ. ຈິລໍກໍບໍ່ກິນ. ບໍ່. ມັນເປັນຈັ່ງໃດ? ຕັກກະແຕນບໍ່ຢາກ. ຕັກກະແຕນກໍບໍ່ກິນອີກ. ເຮີ້ຍ ຊິຢາກກິນເນາະ. ເອົານະ ກໍຈັບຊື່ຄັນໂຕເບິ່ງປາກກໍຍຳນີ້. ມັນເປັນຫຍັງ ແມ່ນຈິລໍກໍບໍ່ກິນ? ບໍ່ຢາກ ຫຼາຍຢ່າງເວົ້າບໍ່ໄດ້. ຕັກກະແຕນກໍບໍ່ກິນ? ບໍ່. ມັນເປັນຫຍັງຕັກກະແຕນຄືບໍ່ກິນ? ມັນຄັນ. ມັນຄັນ? ເອົາແພ້ ເວົ້າງ່າຍ ໂຕນີ້ນະ ກິນແລ້ວມັນຄັນ. ເຮົາວ່າກິນມັນຄັນນະ ແມ່ນເຮົາກິນບໍ່ໄດ້ໂຕນີ້ເນາະ. ແຕ່ໂຕແມງຈີລໍ ເຮົາກິນນະ ກິນສາລາ ເຮົາເຫັນສາລາກິນ ສາລາກິນ ຄືກິນກ່ອນ ບັດນັ້ນມັນຄັນ ໂຕຂ້ອຍໝົດແດງນະ. ໂຕແດງ. ອັນນີ້ສຳລັບແມງຕັກກະແຕນເນາະ. ແມງຈີລໍໄດ້ເປັນຫຍັງຈ້ະ? ບໍ່ຢາກ. ກໍຫຼາຍຢ່າງ ເຮົາບໍ່ຮູ້ຊື່. ກົບຂຽດບໍ່ກິນ? ບໍ່ກິນ. ແລ້ວຫຍັງອີກບາດນີ້? ແມງຈີລໍຍັງບໍ່ກິນນະ? ບໍ່ ບໍ່ຢາກ ບໍ່ມັກ. ບໍ່ມັກ. ຫຼາຍຢ່າງເລີຍ. ແຕ່ປານັ້ນເຮົາບໍ່ມັກນະ. ປາຫຍັງອີກ? ປານັ້ນ. ປາຫຍັງ? ປາຫຍັງບໍ່ກິນ? ບ້ານເຮົາມີນະ ປາຫຍັງນະ? ອ້າວ ມີປາຫຍັງນັ້ນວ່າ ເສຍເຍົາຫວີ ເສຍກລວນ. ໂອ້ ມັນກໍປາຫຼາຍແຫຼະເນາະ ປາດຸກ ປາຄໍ່. ປາດຸກ ປາຄໍ່ ປາດຸກ ມັນຈັກປາຫຍັງກໍເອີ້ນນະ. ປາຄໍ່ ເສຍເຍົາຫວີ ເສຍເຍົາຫວີ ເສຍເຍົາຫວີ. ເສຍກລວນກໍເອີ້ນ ປາຫຍັງເສຍເຍົາຫວີເນາະ. ປາກິນໄດ້ເບິດ ປາ ແຕ່ວ່າກ້າງມັນຫຼາຍນະກິນບໍ່ໄດ້ ກ້າງນ້ອຍໆຫຼາຍໆນີ້ກິນບໍ່ແຊບເນາະ ເອົາກ້າງ ປານັ້ນເດ ຄືປາດຸກປາຫຍັງນະ? ປາຂະແຍງ. ປາຫຍັງນະ? ປາຂະແຍງ. ແບບໃດປາຂະແຍງ? ເອົາ ປາກົດ. ເຮົາບໍ່ຮູ້ເລີຍ. ເອົາ ມັນຄ້າຍໆປາດຸກ. ປານັ້ນເຮົາບໍ່ມັກທີ່ສຸດອີກ ຂີ້ດຽດ. ຫຼາຍປາເນາະ. ຫຼາຍຢ່າງອີ່ຫຼີອັນນີ້. ນົກໄດ້ກິນບໍ່? ບໍ່ ບໍ່ເຄີຍກິນ. ນົກກໍບໍ່ກິນອີກ? ບໍ່. ໂຕແລນໄດ້ກິນບໍ່? ເອົາຫຍັງໂຕແລນ? ໂຕແລນກໍບໍ່ກິນ. ອີຫຍັງໂຕແລນ? ຮະ? ອີຫຍັງໂຕແລນ? ເອົ້າ ບໍ່ຈັກຄຳບອກແຫຼະ ສຳບາດ ນະ. ບໍ່ຈັກຮອດໂຕແລນບາດນີ້ ໂອ້ຍເນາະ. ດັກແດ້ເດ້ວ່າກິນບໍ່? ດັກແດ້. ເອີ ກິນ. ເອີ ບໍ່ມັກ. ບໍ່ຢາກ. ແຊບເດ້. ເອີຍ ຊິເປັນຫຍັງ ດັກແດ້ ຄືບົງ. ບໍ່ມັກກໍບໍ່ກິນ ບໍ່ເປັນຫຍັງເນາະ. ໄປ ຍ່າງເບິ່ງຮອບໆເຮືອນດູເນາະ ເປັນຈັ່ງໃດ ແຫ້ງຄັກຫຼືບໍ່? ຮຶບ ໂອເຄ. ໂອ້ ຝົນຕົກມື້ຄືນນີ້ເນາະ. ນອນຫຼັບຄັກກະດີພີ່ນ້ອງ. ຂີ້ຕົມມັນເຂົ້າທາງໃດຊະ ທາງນັ້ນບໍ່? ຝົນຕົກ. ມາແຜ່ນໜຶ່ງເນາະ ຝາໄມ້ຊະລາດ ຫຼືວ່າຍັງຂາດອີກສີ່ ຍັງຂາດອີກສີ່ຕັບນະເນາະ ຫາກມາຕັບໜຶ່ງ. ອັນນີ້ຍ່າງໄປຍ່າງມາ ເພິ່ນກໍເລີຍເອົາອັນນີ້ໃສ່ເນາະ ຢ້ານມັນທັງຕາ. ໂອ້ ຍັງບໍ່ທັນໄດ້ເຂົ້າໝ່ອງນອນເລີຍເນາະ ໝາກໍເນາະ ຄັກກະດີ ໄດ້ບ່ອນນອນແລ້ວ. ເອົາເຂົ້າໄດ້ນີ້ຄືໂຕເລີຍ. ຮະ? ອັນນີ້ເພິ່ນຕີໃສ່ໄມ້ແລ້ວບໍ່ໂຕນີ້ນີ້? ເພິ່ນຕີໃສ່ໄມ້ແລ້ວບໍ່ລະ? ຮະ? ບໍ່ຮູ້ເດ້ ແບບໃດ? ເອົ້າ ເພິ່ນແກ້ໃຫ້ໃໝ່ແລ້ວບໍ່? ມີແຕ່ວ່າແລ້ວເບິດແລ້ວ ຈັ່ງທາສີ. ໃສ່ສີປະຕູມາ ມາໃຫ້ເພິ່ນທາແລ້ວບໍ່? ທັນໄດ້ທາຕິ? ນັ້ນນະ. ຮະ? ເຂົາທາຕີນເສົາ ອັນນັ້ນເຂົາທາເສົາ. ທາເສົາແລ້ວ ແຕ່ວ່າທັນໄດ້ທາແລ້ວຫວາ? ໂດຍ. ໄວ້ໃສ? ອັນນັ້ນເດ້. ໂຕນີ້ບໍ່ຊະ? ແກະແລ້ວນີ້ນະ ບໍ່ແມ່ນ. ເອີ ນີ້ໆໆ ໂຕນີ້ ໂຕນີ້ ໂຕນີ້. ເພິ່ນແລ້ວເບິດກ່ອນເນາະ. ອຸປະກອນເພິ່ນກໍບໍ່ໄວ້ພີ້ຕິ ເອົາໄວ້ເຮືອນຄືເກົ່າເນາະ ເພາະວ່າມັນອັດໄດ້ເດ້ນີ້ ອັດໄດ້ນະ. ແຕ່ວ່າໂຕນີ້ອັດຍັງຝືດຢູ່ບໍ່? ຍັງຢູ່ເນາະ ຍັງບໍ່ໄດ້ ຕ້ອງງັດຂຶ້ນ ຍັງບໍ່ໄດ້ໂຕນີ້ ຍັງບໍ່ທັນໄດ້ແກ້ເນາະ. ແລ້ວເບິດພຸ້ນແຫຼະ ຈັ່ງຊິໄດ້ແກ້ ຂ້າງນີ້ເດ້ ງັດໄດ້ບໍ່? ໂອ້ ມີໂຕເນັ້ນໆເນາະ. ໂອ້ ມີໂຕເນັ້ນໆ ເອົາໂຕໃດກໍແໜ້ນແຮງອີ່ຫຼີ. ຍິ່ງຍືງແລ້ວນີ້ເນາະ ຝົນຕົກກໍຍິ່ງຍືງ ຍືງແຮງ ຍືງແຮງ. ໂຕນີ້ໄດ້ບໍ່? ໄດ້ບໍ່? ດຽວ ຢູ່ ໜີບມືເດ້. ໂອ້ຍເນາະ ໂຕນີ້ກໍບໍ່ເຂົ້າບໍ່? ບໍ່ເຂົ້າບໍ່ໂຕນີ້ກໍ? ເອີ ໂຕນີ້ໄດ້ເລີຍ. ໂຕນີ້ເປີດບໍ່ໄດ້. ໂຕນັ້ນກໍແໜ້ນຄືກັນ. ບໍ່ໄດ້ຄືກັນອີກ. ເນາະ ມີແຕ່ໂຕແໜ້ນໆ ພີ່ນ້ອງເອີຍ. ໂຕນີ້ກໍແໜ້ນບໍ່? ມັນຂະຫຍັບບໍ່ໄດ້. ມັນຄືແໜ້ນແຮງເນາະ ແຕ່ລະອັນເນາະ. ໂອ້ ໂຕນີ້ຄືກັນ. ມັນໃສ່ໄດ້ແຕ່ໜ້າແລ້ງຢ່າງດຽວຈັກ ບໍ່ ໜ້ານີ້ຕ້ອງ ໜ້ານີ້ເປີດປະຕູບໍ່ໄດ້ເດ້ ໜ້ານີ້ນະ ເປີດຍາກເດ້ ດຶງເຂົ້າດຶງອອກຍາກ. ແໜ້ນດີໆເດ້ ຂະໜາດແຮງເຮົາດຶງ ອັນນີ້ຈົນຊິຫຼຸດຊິຂາດເທົ່ານັ້ນນີ້ ຈົນຍູ້ອອກບໍ່ໄດ້ ບໍ່ໄດ້ລັອກເດ້ນີ້ ອັນນີ້ຄືບໍ່ໄດ້ລັອກເດ້. ແຕ່ວ່າມັນອັນວ່າແໜ້ນຄັກ. ມີແຕ່ວ່າເພິ່ນມາມື້ອື່ນ ເພິ່ນກໍຊິເອົາລູກຕິ່ງໂຕນີ້ລົງໄປໃສ່ບັນໄດເນາະ ຊ່ວງບັນໄດນະ ມື້ອື່ນ ແລ້ວກໍໃສ່ໂຕນີ້ໃຫ້ແລ້ວເນາະ ໃສ່ອັນວ່າໄມ້ຊະລາ ຖືວ່າຈົບພີ່ນ້ອງເອີຍເນາະ. ທາງເບິ່ງວ່າມື້ອື່ນຊິໄດ້ປິດຈອບບໍ່ເນາະ. ມື້ນີ້ຊ່າງເພິ່ນຢຸດເນາະ ຢຸດມື້ໜຶ່ງ ພັກມື້ໜຶ່ງກ່ອນເນາະ. ມື້ອື່ນມາລຸຍຕໍ່ ທາສົງທາສີເສົາໄປນຳເນາະ ມື້ອື່ນ. ເອົາ ສ່ວນລາຍລະອຽດຊິເປັນຈັ່ງໃດ ເກັບແກ້ໄຂຕົວໃດແດ່ກະເບິ່ງນຳກັນເນາະ. ຕົວໃດມັນຍັງໃຊ້ບໍ່ໄດ້ ບໍ່ໄດ້ຫຍັງກະແມ່ນໄດ້ແກ້ໄຂເນາະ. ເພາະວ່າຢ່າງເຊັ່ນປະຕູນີ້ ເພິ່ນກໍຕ້ອງງັດຂຶ້ນອີກເນາະ ຫຼາຍບານຢູ່ ມັນດຶງເຂົ້າບໍ່ໄດ້. ອັດແລ້ວກະ ເພາະວ່າແໜ້ນ ແໜ້ນໂພດແດ່ ອັນຕະລາຍ. ໂອ້ ສອນຊາຍໃຫຍ່ມາພີ້ແລ້ວບໍ່? ມາພີ້ແລ້ວ ສອນຊາຍລາວ. ແລ້ວກະໂຕນີ້ເພິ່ນໃສ່ຢູ່ບໍ່ ເສົາໂຕນີ້ເນາະ? ປະໄວ້ຊີ້ເລີຍບໍ່? ບໍ່ໄດ້ໃສ່ບໍ່ ຫຼືວ່າຈັ່ງໃດ? ບໍ່ມີເສົາບໍ່ໂຕນີ້? ສົງໄສບໍ່ໄດ້ໃສ່. ຊ່າງບໍ່ມາກໍເລີຍງຽບໆແດ່. ໂຕນີ້ໜ້າຈະທາບໍ່ ຫຼືວ່າບໍ່ໄດ້ທາສີນີ້? ເບິ່ງ ທາບໍ່ຈະດີ? ຮະ? ຮະ? ຈະມັກບໍ່ຊະ? ທາ. ຮະ? ທາຢ້ານມັນບໍ່ພໍສີ. ທາຢ້ານສີບໍ່ພໍ? ພໍຢູ່ຕິ. ທາເສົາທາຫຍັງ ທາເນາະ ພໍມອດບໍ່ກິນໄມ້ ຕົວໃດທີ່ວ່າມັນບໍ່ແຂງແຮງກະສີທາເລີຍເນາະ. ແຕ່ວ່າມັນກະໄມ້ເສັ້ນນີ້ໂອເຄຢູ່ ສ່ວນຫຼາຍເສົາເນາະ ເສົາມັນຈະເປັນໄມ້ເນື້ອອ່ອນ. ແຕ່ກະໄດ້ຫຼາຍປີຢູ່ດອກພີ່ນ້ອງເອີຍ. ຂະໜາດໄມ້ຢາງບົງເພິ່ນກໍຍັງໄດ້ 2-3 ປີເນາະ ດອກຜຸພັງເບິດ. ໄປຊະເນາະ ມີແຕ່ວ່າຈັ່ງໃດກະພົບເຈີກັນໃໝ່ພີ່ນ້ອງເນາະ. ສຳລັບຄລິບນີ້ກະອຳລາເລີຍເດີເນາະ ພີ່ນ້ອງເອີຍເນາະ. ຂອບຄຸນ ຂອບຄຸນພີ່ນ້ອງ FC ທີ່ເຂົ້າຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງເນາະ ໄປສະດີເນາະ. ໄປ ດຽວໄປເອົາຂະໜົມກິນຢູ່ລົດນັ້ນເນາະ. ສະບາຍດີ ສະບາຍດີ.